ຮູ້ສຶກວ່າແຟຊັ່ນນີ້ນະ ມັນບໍ່ສາມາດທີ່ວ່າຕ້ອງໃຫ້ແບບໄດ້ຜູ້ຍິງນຸ່ງ ຫຼືວ່າຜູ້ຊາຍນຸ່ງ. ຕົວເອງເປັນຄົນທີ່ວ່າມັກນຸ່ງເຄື່ອງຜູ້ຍິງ. ເປັນຄົນທີ່ວ່າມັກຄວາມສົນໃຈໃນເລື່ອງຂອງຄວາມສວຍຄວາມງາມ ກໍຄືເລື່ອງຂອງການແຕ່ງໜ້າ ຫຼືວ່າເຄື່ອງສຳອາງ. ເລີ່ມໃຊ້ຢາຮໍໂມນຍິງຕອນອາຍຸປະມານ 20 ປີ. ຕອນທຳອິດຫັ້ນກໍບໍ່ໄດ້ຄິດວ່າຊິໃຊ້ເພື່ອປ່ຽນແປງຕົວເອງໃດ. ເຮົາຊິໃຊ້ໃນກໍລະນີການຢາກປົວສິວ ເພາະວ່າການຈະເລີນເຕີບໂຕ ທີ່ມັນຊິເຮັດໃຫ້ເຮົາເປັນສິວນະ ກໍເລີຍລອງກິນຢາຄຸມເບິ່ງ. ເລີ່ມໃຊ້ຮໍໂມນຕອນປີ 2019 ຢາກປ່ຽນແປງຕົວເອງ ກໍເລີຍວ່າຕ້ອງໄດ້ໃຊ້ຮໍໂມນໃຫ້ຮ່າງກາຍເປັນທີ່ວ່າໃນສິ່ງທີ່ເຮົາຕ້ອງການ. ກະຈະເປັນຢາປະເພດເມັດ ກິນເປັນເດືອນ ເພາະວ່າກ່ອນທີ່ເຮົາຈະໃຊ້ ເຮົາກໍບໍ່ຮູ້ວ່າເຮົາຊິປຶກສາໃຜ ເຮົາກໍບໍ່ຮູ້ຊິຂໍຂໍ້ມູນກັບໃຜ ແຕ່ວ່າຊື້ມາກິນເອງ ໄປລອງໃຊ້ເອງແລ້ວ ເຮົາກໍເຫັນການປ່ຽນແປງຂອງມັນ. ຜົນຂ້າງຄຽງຂອງການໃຊ້ຢາ ໜຶ່ງ ບາງຄົນຈະໄດ້ມີສະໂພກທີ່ວ່າໄຂມັນມັນຈະມາຫາສະໂພກ. ສອງ ຫຼືວ່າໄຂມັນມັນຈະມາຫາບໍລິເວນເຕົ້ານົມ ມັນເຮັດໃຫ້ເຮົາຫັ້ນຮູ້ສຶກວ່າເຮົາຫັ້ນມີຄວາມເປັນຜູ້ຍິງຂຶ້ນໜ້ອຍໜຶ່ງ ຊຶ່ງວ່າປັດຈຸບັນນີ້ແມ່ນເຮົາເອງໃຊ້ລຸ້ນຕິດ. ຫຼັງຈາກທີ່ວ່າເຮົາໃຊ້ຢາ ຄ້າຍໆແບບວ່າເຂົາຈະເອີ້ນວ່າດື້ຢາເນາະ ຫຼັງຈາກທີ່ຮູ້ສຶກວ່າຕົວເອງດື້ຢາ ກໍເລີຍລອງເປັນຊະນິດແບບສີດເອົາເບິ່ງ. ແລ້ວຜົນຂ້າງຄຽງທີ່ວ່າເຄີຍເຈີມາເນາະ ຢາບາງໂຕ ຫຼືວ່າຮໍໂມນບາງໂຕ ມັນຈະເຮັດໃຫ້ເຮົາຮູ້ສຶກວ່າຢາກນອນເປັນພິເສດ, ຫງຸດຫງິດງ່າຍ, ບາງເທື່ອກະອາລົມວ່ຽງ, ຫງຸດຫງິດ ເພາະວ່າເຮົາບໍ່ຮູ້ວ່າຮໍໂມນທີ່ເຮົາໃຊ້ໄປຫັ້ນນະ ມັນມີປະລິມານໜ້ອຍ ຫຼື ຫຼາຍປານໃດ. ບາງເທື່ອເຮົາເທກຢາຫຼາຍຈົນມັນຮູ້ສຶກວ່າມັນເຮັດໃຫ້ສຸຂະພາບເຮົາເລີ່ມເມື່ອຍບໍ່ ຫຼືວ່າຟີລແບບຢາກກັບໄປເປັນແບບຕອນເກົ່າ ຕອນທີ່ບໍ່ເຄີຍໃຊ້ຢາອີ່ຫຍັງເລີຍ. ໃຊ້ຢາໄປແລ້ວຖືກໝູ່ບູລີວ່າ ໂອ້ຍ ໃຊ້ເຮັດຫຍັງ ໃຊ້ໄປກໍຄືເກົ່າ ບໍ່ເຫັນຊິງາມຂຶ້ນອີ່ຫຍັງຊີ້ ມັນທໍ້ນະ ແບບເຮົາໃຊ້ໄປເພື່ອຫຍັງຫວາ. ແຕ່ວ່າຫຼັງຈາກທີ່ວ່າເຮົາຕໍ່ສູ້ມາໄດ້ດ້ວຍໂຕຂອງເຮົາເອງເນາະ ເຮົາພະຍາຍາມພິສູດໃຫ້ເຫັນວ່າການປ່ຽນແປງ ມັນກໍບໍ່ໄດ້ມີຫຍັງທີ່ຍາກ ແລ້ວກໍບໍ່ໄດ້ເຮັດມີຜົນກະທົບກັບຜູ້ໃດ. ທ້າຍທີ່ສຸດແລ້ວເຮົາກໍຕ້ອງດຳເນີນຊີວິດໄປດ້ວຍຄວາມສຸກ ຕາມທີ່ວ່າຈິດໃຈຂອງເຮົາຕ້ອງການ. ຖ້າຍ້ອນເວລາກັບໄປໄດ້ ກໍຄື ກໍຢາກຮູ້ຈັກຕົວເອງໄວກວ່ານີ້, ຢາກຮູ້ຈັກການໃຊ້ຮໍໂມນທີ່ຖືກຕ້ອງ, ຖືກວິທີ. ຄຳນຶງເຖິງວ່າເຮົາຫັ້ນບັນລຸນິຕິພາວະພຽງພໍຫຼືບໍ່. ບາງຄົນໃຊ້ແຕ່ນ້ອຍ ແລ້ວໃຫຍ່ມາແລ້ວມັນຈະເອົາຄືນບໍ່ໄດ້. ເພາະວ່າຮໍໂມນມັນເປັນຕົວຢາ ເປັນສານເຄມີທີ່ວ່າມັນຈະຢູ່ໃນຮ່າງກາຍເຮົາຕະຫຼອດຊີວິດເລີຍ. ນ້ອງໆທີ່ວ່າຕ້ອງການທີ່ວ່າຢາກຈະປ່ຽນແປງຕົວເອງເນາະ ບໍ່ວ່າຈະເປັນເພດໃດກໍຢ່າ ກໍຄືເຮົາຕ້ອງມີການສຶກສາຂໍ້ມູນຢ່າງລະອຽດຊັດເຈນ. ຖ້າຫາກວ່າແມ່ນໃຜຈະໃຊ້ຮໍໂມນ ໃຫ້ປຶກສາຜູ້ທີ່ວ່າເຂົາເຈົ້າເຄີຍໃຊ້ຜ່ານມາ ຫຼືວ່າໃຫ້ປຶກສາຜູ້ຊ່ຽວຊານສະເພາະກ່ອນທີ່ເຮົາຈະໃຊ້ຮໍໂມນ.